ບາຍດີທຸກຄົນ ມື້ນີ້ພົບພໍ້ກັນຄືເກົ່າອີກແລ້ວເນາະ ທີ່ຊ່ອງສາວແພດລູກສາວຫຼ້າ. ໄກ່ເປັນໂຕ ເອົາລົງມາຈາກເລົ້າເນາະ. ມື້ນີ້ເປີດປະຕູເລົ້າ ພໍ່ແມ່ພີ່ນ້ອງ ອອກໃໝ່ 3 ຄ່ຳ ເດືອນ 3 ອອກໃໝ່ 3 ຄ່ຳ ເປີດປະຕູເລົ້າ. ແມ່ກັບພໍ່ເພິ່ນຄົວໄກ່ມາແຕ່ນາ ມາເຮັດ ເປີດປະຕູເລົ້າມື້ເຊົ້ານີ້ເນາະ. ອັນນີ້ນ້ຳ ອັນນີ້ເດີທຸກຄົນ ເຫັນບໍ່? ນ້ຳຕົ້ມໄກ່ ເຮົາຊິມາຊົ່ວໄກ່. ເຮັດບໍ່ຫອຍ ອີຫຍັງ? ນ້ຳຕົ້ມໄກ່. ເຮີ້ຍ ຫອຍຄືເຮັດໃນໝໍ້. ແມ່ນບໍ່ໝໍ້? ແມ່ນຫັ້ນແຫຼ້ວ. ເຮົາຊິມາຊົ່ວໄກ່ເນາະທຸກຄົນ. ຕີນມັນ ຕີນມັນໄດ້ມາກິນຊະ. ຂາໜຶ່ງຈັກໃຜເອົາໄປກິນແລ້ວທຸກຄົນ. ຂ້ອຍກໍຊິເອົາໄວ້ກິນຂານີ້. ບໍ່ມັກກິນອັນຂາໄກ່ເນາະທຸກຄົນ. ຂາໄກ່ຕົ້ມມັນແຊບ ມັນຫອມດີເນາະ. ເຮົາຊິມາຈີກເປັນຊິ້ນເປັນຊິ້ນເນາະທຸກຄົນ. ນີ້ເນາະ ຈີກປະມານຕອນນີ້ເນາະ. ຈີກລົງໝໍ້ນ້ຳຕົ້ມເລີຍ ແລ້ວກໍມາຊົ່ວເນາະທຸກຄົນ. ມາຊົ່ວໄກ່ຈ້າ. ມາເດີທຸກຄົນ ມາກິນຊົ່ວໄກ່ເນາະ. ເດືອນ 3 ອອກໃໝ່ 3 ຄ່ຳ ໄດ້ມາຢາມແລະສາວບ້ານພູໄທ. ບໍ່ແມ່ນນະ ເດືອນໜຶ່ງ ເດືອນ 3 ລາວຈ້າ. ອໍ ເດືອນ 3 ລາວ. ດາກມັນ ຍົກໃຫ້ນ້ອງແພວ ກິນໂລດ. ດາກມັນນະ ฉันรักเธอ ฉันมอบให้เธอ ບໍ່ ແຕ່ฉันไม่รักเธอ. ດາກໄກ່ ເອົາໄປແຫນກິນກັບອັນໝາເຈົ້າເດີ ສາວແອນ. ອັນນັ້ນອະໄລລະ? ກະດູກມັນມາ. ເຫັນໄກ່ແລ້ວນຶກເຖິງອີເບະ ເຖິງ ຕອນຢູ່ນາ ໃສ່ໄກ່ເດ້. ຈັກເປັນພຽງເຈັບແຂ້ງເຈັບຂາ. ຢາກິນກໍຊິເບິດອີກແລ້ວພຸ້ນ. ຈັກຍັງກິນອີກປະມານຈັກມື້. ແມ່ກໍບໍ່ຄ່ອຍສະບາຍ ບໍ່ຄ່ອຍຢູ່ດີມີແຮງທຸກຄົນ. ຊອຍຜັກໃສ່ເນາະທຸກຄົນ. ອະໄລ ຍັງບໍ່ໃສ່ຜິດ ຕາຍແລ້ວ. ໃສ່ຜັກຫອມປ້ອມ. ມາໃສ່ອັນຜັກບວບ ຜັກຫອມປ້ອມແຫຼະເນາະທຸກຄົນ. ເຮົາກໍຊິມາໃສ່ແປ້ງນົວເນາະ ໃສ່ແປ້ງນົວ ໃສ່ນ້ຳປາເນາະທຸກຄົນ. ເຂັ້ມໆ ພິກປ່ນ ໃສ່ເຂົ້າຂົ້ວເດ້ ເຂົ້າຂົ້ວ ແລ້ວກໍມາ ຜັກເສີມກໍບໍ່ຫຼາຍເນາະ. ຜັກບວບເຮົາກໍໃສ່ເປັນຫົວມັນ ພໍດີວ່າເຄື່ອງຄົບ. ໃສ່ພິກປ່ນເນາະທຸກຄົນ. ແລ້ວກໍມາລົນ ຂະລົນແບບນີ້. ຜັກບໍ່ຫຼາຍຄືຊິບໍ່ຫອມ ຜັກບໍ່ຫຼາຍຄືຊິບໍ່ແຊບປານໃດເນາະທຸກຄົນເນາະ. ຕົ້ມໄກ່ ຊົ່ວໄກ່. ແຊບແລ້ວ. ນີ້ເນາະ ໜ້າຕາຊົ່ວໄກ່ຂອງເຮົາກໍຊິປະມານນີ້ເນາະທຸກຄົນ. ດຽວເຮົາຊິມາກິນກັນກ່ອນເນາະ. ມາກິນຫໍ່ໝ້ຽງເນາະທຸກຄົນ. ນ້ອງແພວເພິ່ນກິນໄປແລ້ວຮຽບຮ້ອຍ ເຮົາມາກິນຕາມຫຼັງເພິ່ນເນາະ. ເອື້ອຍເພິ່ນເຮັດຫໍ່ໝ້ຽງເນາະທຸກຄົນ. ມາເດີ ມາກິນກັນເດີ. ອັນນີ້ກໍຊິເປັນຊົ່ວໄກ່ຂອງເຮົາເນາະ ຕອນໃຫຍ່ໆ ຊົ່ວໄກ່ກໍໄດ້. ນີ້ນ້ຳຊົ່ວໄກ່ ນົວແລ້ວໄດ໋ທຸກຄົນ ຊີມເບິ່ງແລ້ວເນາະ. ມາ ມາ ມາກິນນຳກັນເດີ. ບັດນີ້ມາກິນເຂົ້າທ່ຽງເຂົ້າບ່າຍນຳກັນເດີ FC ທຸກໆທ່ານ. ປາທອດ ປາແຫ້ງ ມາເດີ ມາເດີ ໂມງເຂົາຊິຂຶ້ນມາຮອດ ຊິຂຶ້ນມາຢູ່ຕິ ຂຶ້ນຫັ້ນແຫຼະ ມັນຈັກໂມງແລ້ວ ເຂົາເວົ້າວ່າແຫ່ບໍ່ຟ້າວ ແຫ່ກໍເຢັນໆໄປຊ້າໆ ແຫ່ກອງອີຕຸ້ມບໍ່? ເອີ ເອົາໄປແຫ່ ບອກໃຫ້ຂ້ານອນໆເດ້. ອັນນີ້ກະດູກໄກ່ແຫ່ມາເນາະ. ເອີ ນຶກວ່າຊິແຫ່ເອງ. ຕັກກິນກັບໝ້ຽງ. ອີ່ມແລ້ວຕິ ເອົາໝ້ຽງ ອີ່ມແລ້ວ ສີ່ຫ້າອັນເລີຍ. ກິນສອງອັນ ເບຍກິນແລ້ວ ເບຍກິນອັນດຽວແລ້ວວ່າອີ່ມລະ. ຫຼາຍບໍ່ເຂົ້າ? ເບິດລະ ເບິດລະ. ຕິບຫອຍ ຕິບຫອຍກໍມີແລ້ວ ຕິບເອົາລົງມາແຕ່ເລົ້າບໍ່ ຫຼືຄົນລະຕິບ? ມີ ຕິບຫອຍ ຈົບແລ້ວ ຕິບຫອຍນະ. ຕາຍບໍ່ ບໍ່ມີເຂົ້າເຢັນ. 12 ໂມງແລ້ວລະຫວາ ຂຶ້ນມານີ້ເນາະ 12 ເອົ້າ ເຂົາເວົ້າໄປຊ້າໆ ບໍ່ຄືແຕ່ເກົ່າເດ້ ເຂົາປີແຕ່ເກົ່າມັນກໍຮອດ ປີແຕ່ເກົ່າສະຕາດ ໄປຊ້າໆ ໃຈເຢັນໆ ເຂົາວ່າມັນ ເຂົາຕ້ອງການໃຫ້ມັນຊ້າໆ ປະມານ 6 ໂມງຈັ່ງຊິຂຶ້ນມາຮອດ 6 ໂມງ ບໍ່ຄ່ຳວ່າຊັ້ນເນາະ ເພິ່ນຮ້າຍພໍ່ ທຳຕີນ ຮອດ 6 ໂມງ ບ່າຍ 2 ບ່າຍ 3 ນີ້ແຫຼະ ກົວຮອດເມຍເຂົາລົບລົງໄປທີ່ ນີ້ ຂອງຮັບປະທານໃຫ້ໝາ ວ່າບໍ່ເບະໄປຫໍອີກຕິເບະ ຂອງຮັບປະທານນະ ຄັນວຸ່ນວາຍ ບໍ່ຮົມບໍ່ແຫ່ຫຍັງນະ ແຕ່ເຂົາບາງໝວກກໍໃຫ້ເຮົາແຫ່ໄປ ຂ້ານວຸ່ນວາຍ ຊິເບະລະ ອີເບະມາສົງຂັດໂຕດຽວ ໄດ້ເດີ ເອົາໄປບຸນ ໄດ້ເສື້ອໂຕໜຶ່ງບໍ່? ເສື້ອຍັງບໍ່ທັນ ເດ້ນີ້ ເສື້ອນີ້ ໂອ້ຍ ເອົາເສື້ອແຂນຍາວ ເສື້ອແຂນຍາວກໍເວົ້າປານ ສົມມຸດວ່າເຮົາເອົາເສື້ອແຂນຍາວ ເຮົາຊິໄດ້ກິນຫຍັງເບະ? ບໍ່ ໂຕລະ 35 ບໍ່ເບະ ຖາມແດ່ ຖ້າເຮົາເອົາ ຮະ? 30 ບໍ່ເບະ ຖາມແດ່ ຖ້າເຮົາເອົາເສື້ອແຂນຍາວ ເຮົາຊິເອົາເງິນໃນໃສກິນ? ແສນປາຍ ແສນແປດ ແສນເກົ້າ ໂອ້ຍ ຈັກ ໂອ້ຍ 200,000 ຄືເສື້ອແຂນຍາວ ພູດອະໄລໄມ່ຄິດ ອັດແມ່ປາ ອັດຫຍັງ? ຊຸບໄກ່ ວ່າໝໍ້ ກິນໝ້ຽງ ຕອນນີ້ກໍຄ່ຳແລ້ວເນາະ ພໍ່ແມ່ພີ່ນ້ອງ ກໍເປັນເວລາ 5 ໂມງແລງເນາະ ພວກຂີ້ເຫຼົ້າ ພວກແຫ່ກອງອີຕຸ້ມກໍຫາກະມາຮອດເນາະທຸກຄົນ. ເພິ່ນເວົ້າວ່າເພິ່ນຊິແຫ່ແບບຊ້າໆ ໃຈເຢັນໆ ກໍ ໂອ້ ແບບໃຈເຢັນອີ່ຫຼີເນາະ ຈົນຄ່ຳ ພໍ່ແມ່ພີ່ນ້ອງ. ປົກກະຕິຊິແຫ່ຊິຕີກອງຟັງເພງມານຳເນາະ ແຕ່ອັນນີ້ຄືງຽບໆເນາະທຸກຄົນ ຄົນກໍບໍ່ຄ່ອຍຫຼາຍເນາະ ຫຼືວ່າເຂົາເຈົ້າເມືອເຮືອນໃຜເຮືອນມັນແລ້ວບໍ່ເນາະ. ບຸນເດືອນ 3 ອອກໄມ້ສາມຂ້າມ ເປີດປະຕູເລົ້າ ກໍປະມານນີ້ເນາະທຸກຄົນ. ກໍຊິມີພວກຜູ້ເຖົ້າຫາບັນເລງແວ່ກິນເຂົ້າເຮືອນນັ້ນເຮືອນນີ້ເນາະ. ກໍປະມານນີ້ເນາະ ພໍ່ແມ່ພີ່ນ້ອງ ເພິ່ນກໍແວ່ກິນເຂົ້າເຮືອນນັ້ນເຮືອນນີ້ຫັ້ນແຫຼະ ກິນຜູ້ລະເລັກຜູ້ລະນ້ອຍ ແລ້ວກໍໄປເຮືອນໃໝ່ໄປເລື້ອຍໆເນາະ. ແຫ່ມາຕັ້ງແຕ່ຄຸ້ມໃຕ້ພຸ້ນເນາະທຸກຄົນ ຈົນຄ່ຳແລ້ວເນາະ. ເຈົ້າຂອງເຮືອນກໍຊິຍໍເຂົ້າຍໍຫຍັງເນາະທຸກຄົນ ແວ່ກິນແລ້ວກໍໄປເລື້ອຍໆ ເລາະໄປເລື້ອຍໆເນາະ ປະມານນີ້. ເອົາລະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພົບພໍ້ກັນໃໝ່ ກໍບໍ່ມີຫຍັງຫຼາຍເນາະ ຂໍຕົວລາໄປກ່ອນ ສະບາຍດີເດີ.